ະບາຍດີທ່ານຜູ້ຊົມເນາະ, ຄລິບນີ້ເຮົາກໍມີ Realme ເນາະ, Realme 5i ຫຼືວ່າ 5 ເນາະ ໂຕນີ້ເນາະ. ໂຕນີ້ຄືອາການໜ້າຈໍແຕກເນາະ, ແຕ່ກໍຍັງຫຼິ້ນໄດ້ຢູ່ ແຕ່ວ່າລູກຄ້າເພິ່ນບໍ່ຢາກໃຫ້ມີລອຍແຕກເນາະ, ກໍຄືເພິ່ນຢາກໃຫ້ປ່ຽນຈໍເລີຍເນາະ. ມື້ນີ້ກໍເລີຍໄດ້ເຄື່ອງມາຝາກໃຫ້ເບິ່ງເນາະ, ເພື່ອຜູ້ໃດທີ່ຕິດບັນຫາຈໍແຕກ ແຕກອີ່ຫຼີ ແຕກຫຼິ້ນບໍ່ໄດ້ເນາະ, ກໍຄືມາເບິ່ງແນວທາງເລີຍເນາະ. ໂຕນີ້ບໍ່ໄດ້ສອນເນາະ, ເປັນແນວທາງຊື່ໆເນາະ, ມາແກະໃຫ້ເບິ່ງເປັນແນວທາງ. ໂຕນີ້ມັນຈະແກະເປັນສອງເຕືອກເນາະ, ໂຕນີ້ຈະແກະຝາຫຼັງອອກກ່ອນເນາະ, ຈຶ່ງສາມາດຫັນນັອດໄດ້ເນາະ, ບໍ່ແມ່ນຖອດແຕ່ຫຼັງຊິມໂຕນີ້ ແລ້ວກໍແກະໄດ້ເລີຍ ບໍ່ແມ່ນເນາະ. ໂຕນີ້ມາເບິ່ງວິທີກັນເລີຍເນາະ. ວິທີກໍຄືໃຫ້ເຮົາຫາເຫຼັກເນາະ ຫຼືວ່າຢາງກໍໄດ້ ໂຕທີ່ມັນແຫຼມໆເນາະ ມາສຽບໃສ່ເນາະ. ໂຕນີ້ເປັນເຄື່ອງເຄີຍແກະແລ້ວເນາະ, ບໍ່ຄ້າງຄວາມຮ້ອນກໍໄດ້ເນາະ ເນາະ. ຫຼັງຈາກງັດຂຶ້ນແລ້ວມັນກໍຊິເປັນແບບນີ້ເນາະ. ໃຫ້ເຮົາຫາຫຼັງຊິມເກົ່າທີ່ວ່າບໍ່ໄດ້ໃຊ້ກໍໄດ້ເນາະ, ນີ້ເນາະ ເປັນແບບນີ້ ເອົາມາສຽບໃສ່ເນາະ. ຫຼັງຈາກເຮົາງັດຂຶ້ນແລ້ວກໍເອົາມາສຽບໃສ່ເນາະ, ມັນຈະຮູດຫງາຍໄປແບບນີ້ເລີຍເນາະ. ອັນນີ້ຄືວິທີແກະມັນເນາະ, ວິທີແກະເນາະ ກໍຈະແຂງແດ່ໜ້ອຍໜຶ່ງເນາະ, ບໍ່ແຂງແດ່ໜ້ອຍໜຶ່ງ ແລະແຂງຫຼາຍນີ້ເລີຍເນາະ. ນີ້ເນາະ ຄ່ອຍໆຮູດໄປເນາະ, ມັນຈະໄດ້ອອກມາປະມານນີ້. ໂອ້ ບໍ່ແຂງກໍແຂງເຕີບຢູ່ນີ້. ນີ້ເນາະ ຄ່ອຍໆເລີກໄປ ອຶບ ອອກໝົດແລ້ວເນາະ. ຖ້າວ່າເປັນສີຂາວນີ້ຫຼັງເລີກແນ່ນອນເນາະ. ນີ້ເນາະ ໂອ້ ມັນມີເຫຼັກເນາະ, ຄ່ອຍງັດຂຶ້ນເນາະ. ນີ້ເນາະ ຈະເປັນປະມານນີ້ແຫຼະ. ນີ້ເນາະ ມັນມີເຫຼັກໂຕນີ້. ຫຼັງຈາກນັ້ນກໍໃຫ້ເຮົາມາຄາຍນັອດເນາະ, ຄາຍນັອດຕັ້ງແຕ່ຕົວເທິງ ແລ້ວກໍຕົວລຸ່ມນີ້ເນາະ, ແລ້ວກໍແກະອອກເນາະ. ໃນການຫັນນັອດ ຄາຍນັອດອອກນີ້ເນາະ, ເຮົາຊິຢຸດຄລິບໄວ້ກ່ອນເນາະ ເພື່ອບໍ່ໃຫ້ຄລິບມັນຍາວໂຕນີ້, ເພື່ອໃຫ້ເບິ່ງແບບໃຫ້ມັນສັ້ນກະທັນຮັດເຂົ້າເນາະ. ຫຼັງຈາກເຮົາຫັນນັອດເປັນທີ່ຮຽບຮ້ອຍແລ້ວເນາະ, ໃຫ້ເຮົາມາແກະເລີຍບາດນີ້, ແກະເລີຍເນາະ, ແກະອອກບາດນີ້ເນາະ. ໂຕນີ້ກໍເປັນລຸ້ນເກົ່າແຮງເນາະ, ປຸ່ມກໍຢາກຄຸລະ, ບໍ່ໄດ້ຢາກຄຸເລີຍເນາະ ຕອນຄຸນີ້ນະ. ນີ້ເນາະ ຄຸແລ້ວນີ້ເນາະ, ເຫັນບໍ່ ກ້ອງກັນຢູ່ນີ້ເນາະ, ຄຸແລ້ວປຸ່ມເນາະ. ຫຼັງຈາກນັ້ນໃຫ້ເຮົາແກະແຜ່ແບັດນີ້ເນາະ ອອກກ່ອນເນາະ, ແກະອອກ, ໂຕນີ້ກໍແກະອອກ, ອັນນີ້ແຜ່ຈໍເນາະ ໂຕນີ້ເນາະ. ຫຼັງຈາກນັ້ນໃຫ້ເຮົາຫາຈໍມາລອງກ່ອນເນາະ. ຫຼັງຈາກເຮົາຫາຈໍມາແລ້ວເນາະ, ຈໍກໍຄືຈະເປັນໂຕນີ້ເນາະ, ໂຕນີ້ເປັນງານກ່ອງເຫຼັກເນາະ ໂຕນີ້. ເຮົາມາເລີ່ມລອງກັນເລີຍເນາະ. ລຳດັບທຳອິດໃຫ້ເຮົາໃສ່ໂຕນີ້ເລີຍເນາະ, ໃສ່ໂຕນີ້ ແລ້ວກໍບີບແຜ່ແບັດໃສ່ເນາະ. ຫຼັງຈາກນັ້ນເຮົາກໍເປີດລອງເບິ່ງເນາະ, ກົດເປີດລອງເບິ່ງກ່ອນ. ໂອເຄເນາະ, ສະແດງວ່າຂຶ້ນຜ່ານເນາະ, ຖ້າວ່າມັນຂຶ້ນແບບນີ້ເນາະ. ຫຼັງຈາກນັ້ນກໍມີແຕ່ລໍເນາະ ປະມານ 1 ນາທີ 2 ນາທີ ອີງຕາມມັນສະຕາດຊ້າສະຕາດໄວເນາະ ໂຕນີ້ເນາະ. ຫຼັງຈາກເຄື່ອງຂຶ້ນມາແລ້ວເນາະ ມັນຈະເປັນປະມານນີ້, ໃຫ້ເຮົາຈ້ຳເບິ່ງເນາະວ່າຈໍມັນໃຊ້ໄດ້ປົກກະຕິບໍ່ເນາະ. ເລັ່ງແສງຈໍມັນກ່ອນເນາະ. ໂອເຄເນາະ, ສະແດງວ່າໃຊ້ໄດ້ປົກກະຕິແຫຼະ ຖ້າເປັນແບບນີ້ເນາະ. ກໍຊິບໍ່ໄດ້ລອງຫຼາຍເນາະ, ມີແຕ່ປະມານສ່ຳນີ້ເນາະ. ຫຼັງຈາກນັ້ນແລ້ວກໍເອົາປິດເຄື່ອງເນາະ, ປິດເຄື່ອງແລ້ວ ແລ້ວກໍແກະຈໍທີ່ແຕກອອກເນາະ, ປິດເຄື່ອງເນາະ. ຫຼັງຈາກນັ້ນກໍແກະແບັດເນາະ, ແກະແບັດ ແລ້ວກໍແກະຕົວຈໍນີ້ອອກເນາະ. ຫຼັງຈາກນັ້ນກໍໃຫ້ມາດຶງແບັດອອກເລີຍເນາະ, ດຶງແບັດອອກເລີຍ. ດຶງແບັດອອກມາແລ້ວກໍບີບໃຫ້ມັນບໍ່ເວີເນາະ. ຫຼັງຈາກນັ້ນເຮົາແກະຈໍອອກເນາະ, ນີ້ນະ ບີບອອກເລີຍເນາະ, ຈໍນະ ບີບອອກປະມານນີ້ ມັນກໍຊິດັນອອກມາເນາະ. ນີ້ເນາະ ເໜັ້ນແຮງໆເນາະ. ເອົາມາແກະຢູ່ລຸ່ມເນາະ, ຢ້ານເສດແກ້ວມັນຄຸ. ໂອເຄເນາະ, ຫຼັງຈາກເຮົາແກະອອກມາ ມັນກໍຈະເປັນປະມານນີ້ເນາະ. ເອົາເບິ່ງ ຫຼັງຈາກນັ້ນໃຫ້ເຮົາອະນາໄມຂອບມັນເນາະ, ອະນາໄມໂຕນີ້ ອະນາໄມພວກຂອບນີ້ເນາະ. ແຕ່ວ່າເຮົາຊິບໍ່ໄດ້ອະນາໄມໃຫ້ເບິ່ງໂຕນີ້, ເຮົາຊິຢຸດຄລິບໄວ້ ແລ້ວຈັ່ງມາຕໍ່ບັດເອົາຈໍລົງເນາະ. ຫຼັງຈາກເຮົາອະນາໄມຂີ້ກາວສຳເລັດແລ້ວເນາະ ຈະປະມານນີ້ເນາະ, ແລ້ວກໍບີບໃສ່ເລີຍ. ຍໍມັນກ່ອນເນາະວ່າມັນໄດ້ບໍ່. ຖ້າມັນບໍ່ໄດ້ເຮົາກໍລົງເກົ່າກ່ອນ. ຍໍມັນກ່ອນເນາະວ່າມັນຂຶ້ນຫຼາຍປານໃດເນາະ. ຂຶ້ນໜ້ອຍຂຶ້ນຫຼາຍປານໃດ. ຖ້າຂຶ້ນໜ້ອຍມັນກໍຕິດກາວບໍ່ໄດ້ເນາະ. ຕົວນີ້ຂຶ້ນບໍ່ຫຼາຍເນາະ ເຮົາຕ້ອງຕິດກາວກ່ອນເນາະ ແກະເອົາກ່ອນ. ລົງກາວກ່ອນເລີຍ ລົງກາວເລີຍເນາະ ຕົວນີ້. ຕົວນີ້ມາເລີ່ມລົງກາວເລີຍເນາະ ລົງກາວແລ້ວຈຶ່ງປະກອບໄດ້ເນາະ. ຄ່ອຍໆທາເລີຍເນາະ ຕົວນີ້ ທາກາວໃສ່ຕາມຂອບຕົວນີ້ ຂອບຂອງບໍດີນີ້ເນາະ. ຫຼັງຈາກນັ້ນໃຫ້ເອົາໜ້າຈໍມາລົງເລີຍເນາະ ລົງເລີຍຕົວນີ້ ລົງເລີຍ ປຶບ ວາງລົງເລີຍເນາະ. ຕົວນີ້ກໍຄືເປັນອັນສຳເລັດແລ້ວເນາະ. ຫຼັງຈາກນັ້ນກໍໃຫ້ເຮົາບີບໃສ່ເລີຍ ບີບໃສ່. ຕົວນີ້ຮັດຢາງເລີຍເນາະ ຮັດຢາງເລີຍ ຢາງຮັດເລີຍເນາະ. ຈະໄດ້ປະມານນີ້ເນາະ. ຫຼັງຈາກນັ້ນໃຫ້ເຮົາເອົາແບັດໃສ່ເລີຍ. ຕົວນີ້ເຮົາຈະບໍ່ໄດ້ປະກອບໃຫ້ເບິ່ງເນາະ ດຽວຄລິບມັນຊິຍາວເກີນເນາະ. ມີແຕ່ຕິດກາວເປີດຈໍຂຶ້ນແລ້ວກໍແມ່ນຖືວ່າສຳເລັດເນາະ. ຂຶ້ນມາຮຽບຮ້ອຍເນາະ ກໍຊິປະມານນີ້. ປ່ຽນຈໍ Redmi 5i ຫຼືວ່າ Redmi 5 ເນາະ ຕົວນີ້ປະມານນີ້ເນາະ. ຂອບໃຈຫຼາຍໆເນາະ ທີ່ຕິດຕາມຮັບຊົມຄລິບຈົນຈົບເນາະ. ຖ້າວ່າຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນເຂົ້າມາໄດ້ເນາະ. ຖ້າວ່າມີເຄື່ອງຄືແບບນີ້ກໍຊິທະຍອຍມາເຮັດໃຫ້ເບິ່ງເທື່ອລະຄລິບເທື່ອລະຄລິບເນາະ ເພື່ອເປັນແນວທາງສຳລັບຜູ້ທີ່ຢາກປ່ຽນຈໍເນາະ.